ກາບສະບາຍດີພີ່ນ້ອງ ແລ້ວກະສະຫວັດດີພີ່ນ້ອງຄົນໄທນຳເດີຄັບ. ມື້ນີ້ເຮັດໂອທີ ໂອ້ໂຫ ມາປີ 2026 ນີ້ກໍເລີ່ມເຮັດໂອເລີຍທັນທີ. ງານຊິຫຼາຍເນາະປີນີ້ ເບິ່ງຊົງແລ້ວ ເປີດງານມາປຸບກໍເຮັດໂອທີປັບເລີຍ. ເຮັດສອງຄົນກັບເມຍນະ. ໂຮງງານກໍມີຢູ່ຫົກຄົນ ເຮັດໂອສອງຄົນ ເຮັດໂອທີນະພີ່ນ້ອງເນາະ. ເຮັດໂອທີກໍຕັ້ງແຕ່ທຸ່ມ 1 ຮອດ 5 ທຸ່ມ ກໍປະມານໄດ້ 100 ກວ່າບາດພີ່ນ້ອງເອີຍ. ໄດ້ 100 ກວ່າບາດກໍເຮັດງານເລັ່ງແລ້ວ. ພໍເຮັດຢູ່ບໍ່ພີ່ນ້ອງ ຫຼືວ່າຈັ່ງໃດ? ຈາກທຸ່ມ 1 ຮອດ 5 ທຸ່ມ ໄດ້ 150 ບາດ. ພໍເຮັດຢູ່ບໍ່? ນັ່ງເຮັດໄປນີ້ແຫຼະງານ ກອກໆແກກໆ ກອກໆແກກໆ ໄປເລື້ອຍໆ. ບໍ່ເຫັນງານຕິເນາະ ບໍ່ໄດ້ເປັນຫຍັງດອກຫວາ. ງານກໍຈັກອີ່ຫຍັງດອກ ບໍ່ຮູ້ ນີ້ເນາະ ເຂົາເອີ້ນວ່າຈິວເວລີບໍ່ ກ່ຽວກັບຈິວເວລີນີ້ແຫຼະ ສີດຖົງສີດທຽນເນາະ ສີດວົງສີດແຫວນອີ່ຫຍັງນີ້ແຫຼະ. ຝາກກົດໄລ ຝາກກົດຕິດຕາມດ້ວຍເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ແຮງງານລາວເຮົາ ທີ່ມາເຮັດງານໃນປະເທດໄທ ສູ້ຊີວິດຕໍ່ໄປ. ບໍ່ສູ້ກໍຢູ່ແບບຈົນໆ ພີ່ນ້ອງ ຖ້າສູ້ມີໂອກາດຈະລວຍ ບໍ່ເຖິງກັບລວຍແລ້ວເນາະ ພໍມີຢູ່ມີກິນ. ແຕ່ຖ້າສູ້ກໍພໍມີຢູ່ມີກິນ ບໍ່ສູ້ກໍຢູ່ຄືເກົ່າ. ເລືອກເອົາເນາະພີ່ນ້ອງ ແມ່ນບໍ່? ຕອນນີ້ກໍປະມານຈັກໂມງລະ? 3 ທຸ່ມ. ຕອນນີ້ກໍຮອດ 3 ທຸ່ມປາຍແລ້ວ ເຫຼືອອີກ 2 ຊົ່ວໂມງ. 3 ທຸ່ມ 4 ທຸ່ມ 5 ທຸ່ມ 5 ທຸ່ມກໍເລີກງານ ອາບນ້ຳນອນ. ຊິຖ່າຍອັນນີ້ແຫຼະເນາະພີ່ນ້ອງເນາະ ນີ້ກໍຈະເປັນ EP 1 ມື້ອື່ນຄັນໄດ້ເຮັດກໍ EP 2 ເນາະ ບໍ່ຮູ້ວ່າຊິໄດ້ເຮັດຫຼືບໍ່ໄດ້ເຮັດເນາະ. ອັນນີ້ເພິ່ນໃຫ້ເຮັດມື້ໜຶ່ງກ່ອນບໍ່ ຫຼືວ່າຈັ່ງໃດ? ໜ້າຈະໄດ້ເຮັດຕະຫຼອດເລີຍເນາະ ງານເລັ່ງເນາະ. ຖ້າເຮັດຕະຫຼອດໝົດເດືອນນີ້ກໍ ໂອ້ຍ ໄດ້ຫຼາຍຢູ່ດອກ ເຖິງແມ້ຈະໄດ້ 150 ແຕ່ກໍບວກເງິນດົງເງິນເດືອນຫຍັງກໍໄດ້ຢູ່ ສອງຄົນກໍ ໂອ້ຍ ຕົກເດືອນລະ 20,000 ປາຍພຸ້ນແຫຼະ ຄັນເຮັດໂອຄູ່ມື້. ຄັນບໍ່ເຮັດໂອກໍບໍ່ຫຼາຍນະພີ່ນ້ອງ 10,000 ກວ່າບາດນີ້ລະ 10,000 ກວ່າ 10,000 ກວ່າ ສອງຄົນ. ຖ້າມີໂອ ປະສົມໂອແດ່ກໍ ໂອກໍຕ້ອງຫຼາຍມື້ໄດ້ຢູ່ ຄັນບໍ່ຫຼາຍມື້ກໍບໍ່ໄດ້ ໄດ້ນິດໜ້ອຍ ພໍໄດ້ຄ່າກັບເຂົ້າ ປະມານນີ້. ເຮັດງານສອງຄົນເນາະພີ່ນ້ອງ. ກອກໆແກກໆ ກອກໆແກກໆ ຈົນຮອດ ໂອ້ຍ ງານຫຼາຍ ງານຫຼາຍແລ້ວພີ່ນ້ອງ. ເຮັດງານກໍຖ່າຍຄລິບໄປນຳພີ່ນ້ອງ ຊີວິດຕິດຄອນເທັນ. ເປັນຫຍັງເນາະ ເຮົາກໍບໍ່ໄດ້ເບິ່ງໂທລະສັບ. ທຳງານ ໄດ້ມີງານມີຫຍັງກໍແນະນຳ ຜູ້ໃດທີ່ເຮັດງານຢູ່ໄທກໍເຂົ້າມາຄອມ ມເມັນນຳກັນໄດ້ເດີພີ່ນ້ອງເດີ. ບໍ່ວ່າຄົນໄທ ບໍ່ວ່າຄົນລາວເນາະ ຝາກກົດໄລ ກົດຕິດຕາມດ້ວຍນະພີ່ນ້ອງຄັບ. ຊີວິດແຮງງານລາວຢູ່ໄທປະມານນີ້ເລີຍ. ກ່ຽວກັບຫຼາຍໆຢ່າງເນາະ. ໃຜສົນໃຈແບບໃດກໍຕິດຕໍ່ມາໄດ້ເລີຍ. ເຮັດວັດຖຸມົງຄົນ. ຖ່າຍ EP 1 EP 2 ໄປເລື້ອຍໆ ນະຄັບ. EP 1 EP 2 EP 3 ຕໍ່ໄປເລື້ອຍໆ. ຮູ້ແລ້ວເນາະ ອັນນີ້ຮູ້ພີ່ນ້ອງວ່າງານຫຍັງ ພີ່ນ້ອງຮູ້ຢູ່ວ່າຂ້ອຍຜູ້ເຮັດນີ້ ຂ້ອຍກໍບໍ່ຮູ້ມັນເປັນງານຫຍັງເນາະ. ອັນນີ້ເປັນ ເຂົາເອີ້ນວ່າທຽນເນາະ. ທຽນ ບໍ່ຮູ້ວ່າທຽນຈັ່ງໃດ. ນີ້ ແຕ່ລະມື້ແຕ່ລະວັນເຮັດອັນນີ້. ໂອເຄເນາະພີ່ນ້ອງເນາະ ຂ້ອຍກໍກົດຢຸດເມື່ອກີ້ນີ້ ເພາະວ່າສຽງລົມມັນດັງຕຶດໆໆໆ ຫຼັກໄຫຼເນາະ. ຂ້ອຍກົດເບຣກກ່ອນເນາະ. ເຮັດງານກໍເຮັດແບບນີ້ແຫຼະພີ່ນ້ອງເອີຍ ນັ່ງຈັ່ງຊີ້ລະ ໝົດມື້ໝົດເວັນ ແຕ່ 8 ໂມງຮອດ 6 ໂມງເຄິ່ງ ເອົາແຕ່ທຸ່ມໜຶ່ງອີກ ຮອດ 5 ທຸ່ມ ຄັນໄດ້ເຮັດໂອ ຄັນບໍ່ໄດ້ເຮັດໂອກໍເລີກງານ 6 ໂມງເຄິ່ງເນາະພີ່ນ້ອງເນາະ. 18 ນາລິກາ 30 ນາທີ ໄດ້ເລີກ ປະມານນີ້. ຝາກກົດໄລກົດຕິດຕາມແດ່ເດີພີ່ນ້ອງເດີ ຝາກເປັນກຳລັງອົກກຳລັງໃຈໃຫ້ແດ່. ຊີວິດແຮງງານລາວໃນໄທ ຫາເຊົ້າກິນຄ່ຳ. ຝາກພີ່ຝາກນ້ອງກົດໄລກົດຕິດຕາມດ້ວຍນະຄັບ. ບໍ່ໄດ້ລົງມາດົນແລ້ວ. ບໍ່ໄດ້ເອົາລົງໂຊໂຊຊຽວລະ. ມື້ອື່ນບໍ່ໄດ້ເຮັດໃຜດອກ ຈະໄດ້ເຮັດຄອນເທັນລົງ ແອັບສີຟ້າ ແອັບສີດຳ. ໂອ້ຍ ແກະກະຍາກແທ້ເນາະ ເຈັບຫົວແລ້ວພີ່ນ້ອງເອີຍ. ເຮັດງານມື້ແລກ ບໍ່ແມ່ນມື້ທີສອງ ແຕ່ວ່າເຮັດມື້ແລກ ໂອ ປີ 2026 ເຮັດໂອມື້ແລກ ພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ຄລິບກໍຍາວໄປແລ້ວ. ກະຂອບອົກຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍນະ ບໍ່ວ່າຄົນໄທ ຫຼືວ່າຄົນລາວທີ່ເຂົ້າມາເບິ່ງ ກໍກາບຂອບຄຸນ ແລະ ຂອບໃຈທຸກໆຄົນນະພີ່ນ້ອງນະ. ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້ອຍເນາະ ເຮັດຄລິບຕໍ່ໄປນະພີ່ນ້ອງເນາະ. ແບບວ່າເພື່ອເປັນແຮງບັນດານໃຈ ຫຼືວ່າເປັນແຮງກຳລັງໃຈຫັ້ນນະ ກົດໄລ ກົດ Subscribe ໃຫ້ແດ່. ບາຍບາຍ.